ວົ້າໄປຕາມແມ່ນຄວາມບໍ່ຈິດເວົ້າອີ່ຫຼີເນາະ. ແມ່ນ. ເອົາອັນໂຕກໍອອກມາກັບອັນບໍ່ເກີດບໍ່ຮຸ່ງໄດ້ອາຍກ່ອນ. ແມ່ນ ຈະຊິເອົາຫຍັງກ່ອນ? ໂອ້ຍເນາະ. ເທົ່າໃດລະ ຈັກແມັດກໍ? 3 ແມັດ. ພໍດີເນາະ ເຜື່ອຄອນເນາະ. 3 ແມັດ 3 ແມັດ. ເຜື່ອຄອນມັນອີກເດ້ເນາະ ແມ່ນບໍ່? 3 ແມັດ. ພໍດີ 3 ແມັດ 3 ແມັດ 50 ບໍ່? 3 ແມັດ 50 ພໍດີງາມເນາະ. 3 ແມັດ 50 ມັນຕ້ອງໄດ້ສັ່ງສັງກະສີພິເສດແຫຼະ. ແມ່ນບໍ່? ເອີ ຖ້າເອົາສັງກະສີນັ້ນບໍ່ໄດ້ບໍ່? 12 ຟຸດໄດ້ບໍ່? ເພາະວ່າ 12 ຟຸດມັນກໍ 3 ແມັດ 60 ຊື່ໆ. ເອົາມາ ອັນຄ່າໄມ້ຕ່າງຫາກເດ້ເນາະ ຄ່າໄມ້ຄ່າຕອກຕ່າງຫາກກັນບໍ່ແຫຼະ ກັບຄ່າເສົາ ອັນນີ້ຄ່າສ້າງບັດນີ້ນະ. ຄ່າສ້າງນີ້ ໂອ້ ຈັກຄືເຫັນນີ້ ຄືເຫັນຈະໄດ້ໃຫ້ ເອົ້າ ບໍ່ແມ່ນ ຕາມແຕ່ຄິດເຫັນເດ້ວ່າ ຊ່ວຍກັນ ຕາມທີ່ຄິດເຫັນວ່າຊັ້ນ. ຄິດເຫັນໃຫ້ເທົ່າໃດກໍເອົາ. ຊິແລ້ວຈັ່ງບໍ່ມີງານນະ ເຂົາບໍ່ກ້າຈ້າງເນາະ. ບໍ່ກ້າຈ້າງ. ເອີ ເຂົາເກງໃຈ. ບໍ່ກ້າຊິເວົ້າ ເພາະວ່າງານກໍບໍ່ຫຼາຍນະ. ເປັນຊິເວົ້າໄປສ່ຳໃດ ເປັນຊິເວົ້າລ້ານໜຶ່ງ ຄືຢາກສູງໂພດ. ໄດ້ ຄັນຊິເວົ້າລ້ານໜຶ່ງຄືສູງໂພດ. ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ ຝັ່ງລາວຝັ່ງໄທ ທາງຕ່າງປະເທດພີ່ນ້ອງເດີເນາະ. ພົບພໍ້ກັບບ່າວຈິດຄືເກົ່າ ເຊັ່ນເດີມເຊັ່ນເຄີຍ. ມື້ນີ້ ວັນນີ້ຢູ່ທີ່ເຮືອນຂອງພໍ່ຕູ້ຕົ້ນຍາງພີ່ນ້ອງເອີຍເນາະ. ພໍດີວ່າມື້ນີ້ທາງບ່າວແສນເພິ່ນໄດ້ບວກກັບທາງຊ່າງແກ້ວ ມາເບິ່ງເລື່ອງວຽກເລື່ອງງານນີ້ແຫຼະພີ່ນ້ອງເອີຍເນາະ. ຊິເປັນເລື່ອງຫຍັງນຳແດ່ກໍໄດ້ຕິດຕາມຮັບຊົມເບິ່ງໄປນຳກັນ ກັບບ່າວແສນ ບ່າວຄຳແດ່ ສາມຄົນມື້ນີ້ກໍໄດ້. ທາງນັ້ນກໍໄດ້ ເປັນຈັ່ງໃດ ປີ້ລົດໄຟຍັງບໍ່ໄດ້ປະບໍ່? ປະໄດ້ ໃສ່ກອບໄວ້ຢູ່. ບໍ່ຈິດປະໄວ້ເຮືອນແຫຼະ ບໍ່ໄດ້ເອົາມາ. ຈັກຍາມໃດຊິໄດ້ໄປບັດນີ້ເນາະ? ໂອ້ ໄວ້ແຍງເດ້ ໄວ້ແຍງ ໄວ້ແຍງຄືອ້າຍລາວວ່າ ແລ້ວໃສ່ຂອບຄືອ້າຍລາວວ່າ. ມາຄັ້ງໜຶ່ງບໍ່ເຄີຍມາເດ້. ເອີ ອ້າຍລາວວ່າ ເອີ ເກັບໄວ້ເປັນທີ່ຈະລຶກລາວວ່າ. ຈັກຍາມໃດຈັ່ງ ແມ່ນໆໆ ອັນໃດທີ່ມັນຍາກ ອັນນີ້ກໍມາ ຍາກເຕີບໄດ໋ເນາະ. ເອີ ເອົາງ່າຍໆ ບໍ່ຄ່ອຍມີໃດ. ມາເບິ່ງວ່າຄັ້ງໜຶ່ງເຮົາເຄີຍໄດ້ມາ ວ່າຊັ້ນ ອ້າຍເພິ່ນບອກ. ກໍເລີຍປະໄປເຮືອນພີ່ນ້ອງເນາະ ບໍ່ໄດ້ຖິ້ມເລີຍ. ອັນນີ້ກໍໄດ້ ສະບາຍດີເດີພີ່ນ້ອງ. ສະບາຍດີ ສະບາຍດີເນາະ. ມາເບິ່ງວຽກຢູ່ເຮືອນນັ້ນ ຕູ້ຄູນ ເອີຍ ບໍ່ແມ່ນເນາະ. ແຮງຄັກບາດນີ້ເນາະ ພໍ່ຕູ້ຕົ້ນຍາງ. ເອີ ໝູ່ຊ່າງແກ້ວກໍມາແຫຼະພີ່ນ້ອງເອີຍ. ໄປຊະເນາະ ຕິດຕາມຮັບຊົມກັນຢູ່ທີ່ກັບຊ່າງແກ້ວພີ່ນ້ອງເອີຍ. ນັ້ນ ມາລະ ແດດຈ້າຈ້າພີ່ນ້ອງເນາະ. ຊ່ວງນີ້ເປັນຊ່ວງຍາມອັນນ່າ ຊ່ວງຍາມຮ້ອນພີ່ນ້ອງເນາະ. ຊ່ວງນີ້ຕ້ອງໄດ້ພາກັນມາ. ເອົາ ສະບາຍດີ ສະບາຍດີ. ຢ້ານຜີຫຼອກບໍ່ ມາຜູ້ດຽວ? ໂດຍ ເຮັດງານຢູ່ທາງໃດແຫຼະຊ່ວງນີ້? ເຮັດເຮືອນນ້ອງສວຍທອງ. ເຮັດເຮືອນນ້ອງສວຍທອງ. ຍັງເຮັດຢູ່ບໍ່ເດ? ໂອ້ ກຳລັງເຮັດຢູ່ ວ່າຊິຂຶ້ນໄມ້ຕະຫຼາດມື້ແລງ. ມື້ໃດທາສີນະບອກເດີ. ໂດຍ ໂດຍ ໂດຍ. ໂອເຄ ຕາຂາຫົ່ມຜູ້ໃດອ້າຍເນາະ. ປະຕູລາວກໍບໍ່ຢູ່ເດ້. ເພິ່ນໄປຂາຍໝາກສາລີ. ແມ່ນ ໝາກສາລີ. ໂທໄປຫາເພິ່ນນະ ເພິ່ນວ່າເພິ່ນໄປຂາຍໝາກສາລີ ແຕ່ວ່າກໍບອກໄດ້ແຫຼະວ່າຊິເຂົ້າ ຊິໃຫ້ທາງຊ່າງມາເບິ່ງໝ່ອງເຮົາຊິຕໍ່ອອກນີ້ເດີ ວ່າຊັ້ນນະ. ວ່າເບິ່ງໂລດ ເບິ່ງໂລດ ລາວວ່ານະ. ຍັງບໍ່ ລາວຍັງໄປຂາຍໝາກສາລີຢູ່ ພີ່ນ້ອງເອີຍເນາະ. ໄປເດີເນາະ. ນີ້ແຫຼະອ້າຍເອີຍ ໝ່ອງທີ່ເຮົາຊິເຮັດເກາະອອກມານະ. ເກາະອອກມາແນວນີ້ບໍ່? ໂດຍ ເກາະເທີບອອກມາເລີຍຊີ້ນະ. ໂອ້ ເກາະ ຈັກເສົາໃດ໋? ເລີຍນະ. ເກາະເທີບອອກຊີ້ເລີຍ. ເອີ ຄຳວ່າຕາມຫຼັກມັນກໍສາມເສົາເນາະອ້າຍເນາະ. ໂດຍ ຕາມແບບມັນນີ້ແຫຼະນີ້. ແມ່ນໆ ນີ້ແຫຼະຕິ. ສັງກະສີເຮົາກໍເອົາປະມານຈັກຟຸດອ້າຍວະ? ເບິ່ງດູຫາ ເບິ່ງດ້ານລາວເບິ່ງດູວ່າຊິເຮັດແບບໃດແດ່ນະ. ເອົາໄລຍະສ່ຳໃດ? ໂອ້ ເອົາມາເຕັມເນາະ. ແມ່ນນຳລົດບໍ່ແສນມີຢູ່ ດຽວໄປເອົາໄວ້ກ່ອນ. ລົດຈັກກໍມີ. ເອົາມາເບິ່ງ ມາເບິ່ງ. ດຽວເອົາໄວ້ກ່ອນ. ເນາະ. ໂອ້ ຄິດເຫັນແຕ່ຊ່າງແກ້ວນີ້ແຫຼະ ວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ລາວຢູ່ໃກ້ນຳແດ່ ຂີ່ມາແປັບດຽວໜຶ່ງເນາະ. ໂດຍ. ບໍ່ໄດ້ໄກປານໃດ. ທາງນ້ອງໆກຳລັງເຮັດກະເທີບຢູ່ຕິ? ໂດຍ. ອໍ ເສຍ ເສຍ. ກໍເລີຍວ່າ ເຮົາ ແນວມຸງກໍໄດ້ແລ້ວ. ໄດ້ແລ້ວບໍ່ແນວມຸງ? ໂດຍ ອໍ ໄດ້ແລ້ວ ສັງກະສີມາ ເພິ່ນມາສົ່ງມື້ນີ້. ໂອ້ ພຸ້ນແລ້ວ ມີແຕ່ບັດມື້ຊິທາສີ ຄັນວ່າບໍ່ຈິດວ່າງວຽກກໍບໍ່ຈິດຊິແລ່ນມາ ໂດຍ ຕອນ ມາຖ່າຍຕອນທາຫັ້ນນະ. ໂດຍ ໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ. ກໍໜ້າຈະໄດ້ຂຶ້ນມາເລີຍຢູ່ດອກເນາະ. ເອີ ບໍ່ຍາກດອກ ໄດ້ຂຶ້ນມາເລື້ອຍຢູ່ດອກ ເບິ່ງເດ້ ອັບເດດເບິ່ງອັນນີ້ເດ້. ເປັນຫຍັງແດ່ ເປັນປະຕູຕົວຢ່າງແດ່ ງານຢູ່ດຽວກັນເດ້. ໂອ້ ແດດຄັກ ແດດຄັກ. ຕົ້ນໝາກຫຸ່ງນີ້ເຮັດຈັ່ງໃດ? ຕົ້ນໝາກຫຸ່ງນີ້ເອົາອອກໄດ້ບໍ່? ເອົາອອກເລີຍບໍ່ ຫຼືວ່າ ໄດ້ອອກແລ້ວ ຕົ້ນຫຸ່ງເນາະ. ຕ້ອງໄດ້ອອກແຫຼະ. ອອກແລ້ວ ຈົ່ງໄວ້ບໍ່? ເຈົ້າຂອງລາວວ່າຢາກຈົ່ງໄວ້. ເຮົາຊິເຮັດແຕ່ວ່າຊິແບບ ມັນກໍຄືເກົ່າ ຄັນໄຫຼບໍ່ໄດ້ບັງເນາະ ມັນກໍບໍ່ເຂົ້າກັນເນາະ. ຕ້ອງໄດ້ມຸງໄວ້ເນາະ. ເອີ ຕ້ອງໄດ້ເອົາເປັນ ເຮົາກໍຕ້ອງເອົາ ບໍ່ໄດ້ກໍອັນລະຫວ່າງຕົວນີ້ນະ ເຮົາຢາກເທີບໄວ້ເລີຍຊີ້ນະ. ເວົ້າງ່າຍໆ ເອົາເຮືອນກັນແລ້ວກ່ອນ ປູກກຳລັງ ເຮືອນໄວ້ກ່ອນຕິ ຈິດເນາະ. ເອີ ເວົ້າໄປຕາມແມ່ນຄວາມບໍ່ຈິດເວົ້າອີ່ຫຼີເນາະ. ແມ່ນ. ເອົາອັນຕົວກໍອອກມາກັບອັນບໍ່ເກີດບໍ່ຮຸ່ງຈະເອົາໄດ້ກ່ອນ. ເອົາເຮືອນໄວ້ກ່ອນ. ແມ່ນ ຈະຊິເອົາຫຍັງກ່ອນ? ໂອ້ຍເນາະ. ເທົ່າໃດລະ ຈັກແມັດກໍ? 3 ແມັດ. ພໍດີເນາະ ເຜື່ອຄອນເນາະ. 3 ແມັດ 3 ແມັດ. ເຜື່ອຄອນມັນອີກເດ້ເນາະ ແມ່ນບໍ່? 3 ແມັດ. ພໍດີ 3 ແມັດ 3 ແມັດ 50 ບໍ່? 3 ແມັດ 50 ພໍດີງາມເນາະ. 3 ແມັດ 50 ມັນຕ້ອງໄດ້ສັງກະສີພິເສດແຫຼະ. ແມ່ນບໍ່? ເອີ ຖ້າເອົາສັງກະສີນັ້ນບໍ່ໄດ້ບໍ່? 12 ຟຸດໄດ້ບໍ່? ເພາະວ່າ 12 ຟຸດກໍ 3 ແມັດ 60 ຊື່ໆ. ອໍ ເອີ ເອົາ 3 ແມັດໄດ້ຊະ. 3 ແມັດ 3 ແມັດນີ້ໜ້າຈະໄດ້ຢູ່. 3 ແມັດໄດ້ແມ່ນບໍ່? ເພາະມັນກໍ 5 60 ເດ້. ເອີ 3 ແມັດກໍໄດ້ ເອົາ 3 ແມັດໄດ້. 3 ແມັດ. ແລ້ວ 3 ແມັດ ເພາະວ່າມັນກໍກວ້າງເຕີບຢູ່ເດ້ເນາະ. ແມ່ນໆ. ເອີ ກວ້າງເຕີບຢູ່. ກຳພູເພິ່ນເຄີຍນະ. ເອີ ເຕີບມາຊີ້ເລີຍລະວະ. ແມ່ນ ແມ່ນ ຍິງມາຊີ້ເລີຍ. ແຕ່ວ່າເສົາເຮົານະ ຈັກແມັດເສົາເຮົານະ? ເສົາ ອ້າຍຄິດວ່າ ຮອດບໍ່ 3 ແມັດ? ເອົາແຕ່ບໍ່ຮູ້ເລີຍເປັນແບບມັນ. ວ່າລອງຢູ່ເນາະ. ມຸງຂຶ້ນໄດ. ບໍ່ປະບໍ່? ບໍ່ປະເດ້. ເອົາອັນກ່ອນເນາະ ເພາະວ່າຕົວນີ້ເຮົາກໍໃສ່ໄມ້ແນບເອົາໄດ້ເນາະ ເອົາໄມ້ແນບໃສ່ເນາະ. 3 ແມັດ 3 ແມັດເນາະ. 3 ແມັດ. ໂອ້ 3 ແມັດ 3 ແມັດ 30. ເພື່ອເຮົາຝັງລົງອີກເນາະ. 3 ແມັດ 3 ແມັດ 30. ເສົາດິນມັນຊິມີບໍ່? ເສົາດິນບໍ່ມີ. 30 ນະ. ມີແລ້ວ. ເສົາໄມ້ເດ້. ເສົາໄມ້ເດ້. ຕ້ອງສັ່ງເຂົາເຈົ້າບໍ່? ເສົາໄມ້ກໍຍັງມີແລ້ວ ເສົາເລື່ອນນີ້ ຢູ່ໂຮງເລື່ອຍມີຢູ່. ຮະ ແລ້ວມີໂຮງເລື່ອຍອີກເດ້ ບໍ່ແຊນເດ້. ໂຮງເລື່ອຍ. ບາດນີ້ ເພາະວ່າບໍ່ແຊນນະ ບໍ່ຈັກສັ່ງ ບໍ່ແຊນນະ ເພາະວ່າມັນບໍ່ຮູ້ວ່າຊິໄປສັ່ງຢູ່ໃສຊີ້ນະ. ໂອ້ ເພິ່ນຕົ້ນໜຶ່ງ 500,000 ເພິ່ນມາສົ່ງໃຫ້ຢູ່ ເສົາເປັນເສົາໜ້າ 15. ຕົ້ນ 500,000. ເສົາໜ້າ 15 ເດ້. ໜ້າ 15 ເດ້. ບໍ່ແມ່ນ ຕົວນີ້ໜ້າ 12. ວ່າເອົາສ່ຳທີ່ໜ້າ ເອົາສ່ຳທີ່ໜ້າ 12 ນີ້ກໍໄດ້ ວ່າເອົາໃຫຍ່ປານໃດກໍໄດ້ ກໍເອົາໄວ້ຊື່ນະ ເພາະວ່າມັນໃຫຍ່ໂພດ ເອົາທີ່ໜ້າ 15. ແມ່ນ. ເພາະມັນບໍ່ໄດ້ຮັບນ້ຳໜັກຫຍັງ ສ່ວນຫຼາຍກໍມີແຕ່ໂຄງມັນຊື່ໆ. ຕອນແລກນະ ບໍ່ແຊນຄິດວ່າເອົາເສົາໜ້າ 12 ແລ້ວກໍໂຄງມັນກໍເອົາໄມ້ 48 ໄປເລີຍຊີ້ນະ. ເອີ ເພາະວ່າມັນມີແຕ່ເທີບອອກໄວ້ຊື່ເດ້ ມັນບໍ່ໄດ້ໄປ ແບບເຮົາບໍ່ໄດ້ປູພື້ນ. ບໍ່ໄດ້ປູພື້ນເດ້ອ້າຍ. ເອີ ອັນນັ້ນ ບໍ່ແຊນຄິດວ່າໃນນັ້ນ. ເຈົ້າວ່າກາຊິມີຢູ່ບໍ່ ເສົາໜ້າ 12? ເອົາ ເຮົາສັ່ງເອົາເນາະ. ສັ່ງເອົາໄດ້ຢູ່ ໃຫ້ເຂົາຊ່ອຍໃຫ້ໄດ້. ແຕ່ວ່າເອົາໄມ້ລຸ້ນດີນີ້ ເພາະວ່າມັນກໍຊິບໍ່ຮອດ 3 ແມັດ ມັນກໍຊິບໍ່ຮອດ 500,000 ນະວະ. ເອີ ບໍ່ຮອດ ປະມານ ເອົາໝ່ອງ 350,000 ເນາະ. 300,000 ປາຍ. 300,000 ປາຍ. 300,000 ປາຍ. ເສົາຫຼຽມເດ້. 250,000 250,000 ນີ້ບໍ່ມີບໍ່? 250,000 ມີແຕ່ວ່າອ້າຍໄປແລ້ວກໍໂທບອກ. ລົມກັບເຂົາກ່ອນ. ຄຳວ່າເສົາ 350,000 ນະ ເພາະວ່ານັ້ນແຫຼະ ເອົາ 250,000 ເນາະ. ແມ່ນ. ເອົາວ່າ 250,000. ເພາະວ່າເປັນຫຍັງຄືວ່າຊັ້ນ 350,000 ເສົາດິນກໍມີເດ້. ເອີ ມີ ເພາະມັນມາເສົາດິນໝົດແລ້ວ. ແມ່ນ. 350,000 ບາດນີ້ນະ ເພາະວ່າເຮົາກໍງົບຈຳກັດຊີ້ນະພີ່ນ້ອງ ເຮົາກໍຢາກໃຫ້ມັນປະຢັດ ອັນນັ້ນທີ່ສຸດເລີຍນະ ຢາກໃຫ້ມັນພໍເດ້ ແລ້ວບາດນີ້ມີແຕ່ໃຫ້ອ້າຍຂຽນລາຍການໄວ້ເລີຍ ວ່າເສົາສັກສາມຕົ້ນ ແລ້ວກໍໄມ້ຈັກເສັ້ນນະ ແລ້ວກໍອ້າຍເປັນຜູ້ສັ່ງມາເລີຍ ແລ້ວກໍມາເຮັດເລີຍຊີ້ນະ. ລົງມືເລີຍ. ລົງມືເຮັດເລີຍ ເພາະວ່າໄມ້ກໍສັ່ງນຳອ້າຍເພິ່ນເລີຍ ເພາະວ່າເຮົາກໍຈັກຊິໄປສັ່ງ ບໍ່ແມ່ນບໍ່ຈັກ. ເອີ ໃຫ້ລາວຈັດການເອງ. ເອີ ໄດ້ຢູ່ດອກ. ໄດ້ບໍ່? ໄດ້ ໄດ້ ເອົາເປັນໄມ້ 18 ເນາະ. ເອົາມາ ເອີ ໄມ້ 18 ກໍໄດ້ ແຕ່ວ່າເຮົາກໍໄມ້ 18 ມັນກໍສ່ຳນີ້ແຫຼະວ່າບໍ່? ໄມ້ 18 ນຳໂຮງເລື່ອຍ ຫຼືວ່າ ອັນນີ້ມັນໜ້າຫຍັງເອີຍ? ໄປບໍ່? ເອົາໜ້າສ່ຳນີ້ 50 90 50 50 ເປັນຂາວມັນກໍແມ່ນ ມັນຊິເປັນ ແມ່ນ ຄືວ່າເອົາໜ້າ 10 ນີ້ກໍໄດ້ນີ້ ມັນ ຊິຍົວເນາະ ແມ່ນໆ ເພາະວ່ານີ້ມັນນ້ອຍໂພດນີ້ 18 ເອົາໜ້າ 10 ນີ້ກໍໄດ້ 90 ສ່ຳໜ້າ 10 ນີ້ແຫຼະ ມັນຈັ່ງເຂົ້າກັນແນ່ເນາະ. ມີແຕ່ວ່າເຮົາໄລ່ມັນມີຈັກໂຕ ສີຍົວ ສີຍົວ ແລ້ວກະຂາ ອັນ ຂາວ ຂາວ ເທົ່ານັ້ນແຫຼະ ພີ່ນ້ອງເອີຍ ຄົງເລີຍເດ້ເນາະ ມັນຈັ່ງ ເພາະວ່າມັນກະບໍ່ໄດ້ຫຍັງຫຼາຍເດ້ ເຮົາ ເຄື່ອງເຮົາຄົບປຸບ ເຮົາຍົກເສົາຂຶ້ນ ແລ້ວກະຕອກມຸງ ແລ້ວກະແລ້ວ ເອົາສັງກະສີ 12 ຟຸດເນາະ ມາໃສ່ ແມ່ນ ແລ້ວກະແລ້ວ ບໍ່ໄດ້ມີຫຍັງຫຼາຍ ເພາະວ່າເຮົາບໍ່ໄດ້ເຮັດຕາມພື້ນເດ້ ແຄ່ເຮົາກໍ່ອອກມາໄວ້ນັ່ງຫຼິ້ນຊີ້ນະ ນັ່ງຫຼິ້ນເບິ່ງ ວາງຕູ້ວາງຕຽງເນາະ ແມ່ນ ເພື່ອແນ່ມື້ໜຶ່ງຈະວ່າເຄື່ອງມາຄົບໃນມື້ໜຶ່ງຈະວ່າແລ້ວແລ້ວຈັກ ຈະແລ້ວຢູ່ ເອົາອີ່ຫຼີໄດ ໜ້າຈະແລ້ວຢູ່ ຖ້າເຄື່ອງມາຄົບແລ້ວ ເຄື່ອງມາຄົບແລ້ວ ເຮົາເຮັດນີ້ ເຮັດມື້ດຽວກໍແລ້ວ ເຮັດນີ້ ມັນບໍ່ໄດ້ນັ້ນເດ້ ຢາກຈະວ່າເຮົາຢາກຮູ້ຈັກວ່າມັນມີຈັກໂຕຊີ້ນະ ບໍ່ວ່າຈະເປັນໄມ້ ເຮົາໃສ່ຈັກໂຕແຫຼະ ອ້າຍກໍຂຽນລົງນຳຫັ້ນແຫຼະ ຂຽນແລ້ວໃຫ້ນ້ອງຫຼ້າຖ່າຍສົ່ງໃຫ້ເດ້ ແມ່ນໆໆ ໂອ້ ອ້າຍຊິເປັນມືຂຽນຢູ່ເຮືອນບໍ່? ແມ່ນ ຊັ້ນກໍໄດ້ ນ້ອງຫຼ້າຖ່າຍສົ່ງ ມີແຕ່ວ່າອັນນີ້ເຮົາຍັງບໍ່ທັນໄດ້ນັ້ນນະ ມາຄຳນວນເບິ່ງຄ່າວໆ ໃຫ້ອ້າຍເຫັນພາບກ່ອນວ່າ ໂດຍ ເຮັດແບບນີ້ເນາະ ນີ້ແຫຼະເພິ່ນເບິ່ງ ໄດ້ຂຽນບອກວ່າແສນເນາະ ເພື່ອດຶງໄປ ມັນກໍຊິບໍ່ແພງປານໃດລະວ່າ ໄມ້ບໍ່ ໂຕໜຶ່ງເທົ່າໃດເພິ່ນຂາຍ? ໂຕໜຶ່ງໄລ່ແມັດໜຶ່ງ 35 ໄດ້ໄມ້ນີ້ ເພິ່ນໄລ່ເປັນແມັດ 35 35 35 ຖືກໂຕໜຶ່ງ 4 ແມັດກໍ ໄມ້ເອົາ 10 ແມັດ ໄມ້ເອົາ 10 ແມັດ ມັນຊິໄລ່ໃຫ້ມາ ກໍຄືເອົາ 10 ແມັດເລີຍນະ 35 ຄູນ 4 ບໍ່? 35 ຄູນ 4 ໄດ້ຢູ່ບໍ່? ເພາະເພິ່ນໄລ່ເປັນແມັດເນາະ ເປັນແມັດ 35 ຄູນ 4 140,000 ໂຕໜຶ່ງນະບໍ່? ໂຕໜຶ່ງຄື 140,000 ກໍຊິບໍ່ຫຼາຍອັນນະວະ ປະມານ 10 ກວ່າໂຕນີ້ກໍພໍແລ້ວບໍ່? ຄິດວ່າໄດ້ ເຮົາກໍເອົາເດີ ຕ້ອງໄລ່ ໄມ້ຫຍັງນະ? ໄມ້ໜ້າ 10 ນີ້ 10 ເຮົາ ໂອ້ ເຮົາອາດຈະສະພານມັນກັບຊິຍ້ວຍຂາວ ຂາວມັນກໍຄືເອົາໄມ້ 18 ນີ້ລາຄາກໍຖືກກວ່າ ແມ່ນໆ ໂອ້ຍ ໄດ້ຢູ່ຊະ ໄດ້ຢູ່ ໄດ້ຢູ່ ໄດ້ກໍໄດ້ ເພາະວ່າໄມ້ໜ້າ 10 ມັນບໍ່ໄດ້ຮັບນ້ຳໜັກຫຍັງຫຼາຍນະ ໃຫ້ເຮົາໂຄງມັນຊື່ເດ້ ສອງສີ່ຫ້າກໍເປັນເຈັດ ໂຕໄມ້ໂຕນີ້ເອົາເຈັດໂຕນີ້ ໂຕນີ້ເຈັດເນາະ ອໍ ເຈັດໂຕ ຄູນເບິ່ງດູ ເຈັດໂຕ ໂຕໜຶ່ງ 140,000 ບໍ່ ແມ່ນລະ ຄູນເຈັດ ຊິໄດ້ໃຫ້ບໍ່ຍາກດອກ ກໍລອງເບິ່ງເນາະ ຄູນເຈັດເນາະ ຕົກຢູ່ 980,000 ຄັນວ່າເຈັດໂຕນະ ໄມ້ 18 ໄມ້ 18 ກໍ ເຈັດໂຕ ມັນຕ້ອງໄດ້ຕໍ່ກັນແນ່ນອນ ຕໍ່ແລ້ວ ຕໍ່ຄູນສອງ ສີ່ ມັນກໍຕົກຢູ່ 40 ໂຕ ເອົາໄດ້ຄ່າວໆກໍໄດ້ ບໍ່ຍາກດອກເນາະ 10 ໂຕ 10 ໂຕກໍປະມານ 500,000 10 ໂຕ 10 ໂຕ 500,000 ໄດ້ຢູ່ ປະມານນັ້ນແຫຼະ 500,000 10 ໂຕ 500,000 ກໍມາບວກກັບໂຕນີ້ ເປັນພັດລົມເດ້ ເປັນພັດລົມເຮົາຊ່ອຍເອົາ ພັດລົມກະ ພັດລົມກະ ແຜ່ນໜຶ່ງເນາະ ແຜ່ນໜຶ່ງບໍ່ພໍເອີຍ ສອງແຜ່ນແຫຼະ ເອົາສອງແຜ່ນເນາະ ແຕ່ລະຂ້າງມັນ ເຜື່ອໄວ້ ເຜື່ອໄວ້ ສອງແຜ່ນເອົາ ສອງແຜ່ນ ລາຄາສ່ຳກັນໄມ້ 18 ໂອເຄ ໂອເຄ ຄືເກົ່າ ມີແຕ່ອ້າຍຂຽນລາຍການແລ້ວກະ ຄືອ້າຍສັ່ງໄມ້ຫຍັງຮຽບຮ້ອຍແລ້ວກະ ໂອເຄ ບໍ່ແຊນ ໄມ້ໄລ່ເລີຍ ແລ້ວກະເອົາມາເລີຍ ເອົາມາແລ້ວກະເຮັດເລີຍຊີ້ນະ ແລ້ວກະບັດນີ້ເຮົາມາ ອັນຄ່າໄມ້ຕ່າງຫາກເດ້ເນາະ ຄ່າໄມ້ຄ່າຕອກຕ່າງຫາກກັນບໍ່ ແລ້ວກໍຄ່າເສົາ ອັນນີ້ຄ່າສ້າງບັດນີ້ນະ ຄ່າສ້າງນີ້ ໂອ້ ຈັກຄືເຫັນນີ້ ຄືເຫັນຈະໄດ້ໃຫ້ ຕາມທີ່ຄິດເຫັນໄວ້ ເອົ້າ ບໍ່ແຊນ ຕາມທີ່ຄິດເຫັນ ຕາມແຕ່ຄິດເຫັນເດ້ ຊ່ວຍໆກັນ ຕາມທີ່ຄິດເຫັນວ່າຊັ້ນ ຄິດເຫັນໃຫ້ເທົ່າໃດກໍເອົາ ຊິແລ້ວຈັ່ງບໍ່ມີງານນະ ເຂົາບໍ່ກ້າຈ້າງເນາະ ບໍ່ກ້າຈ້າງ ເຂົາເກງໃຈ ບໍ່ກ້າຊິເວົ້າ ເພາະວ່າງານກໍບໍ່ຫຼາຍນະ ເປັນຊິເວົ້າໄປສ່ຳໃດ ເປັນຊິເວົ້າ ລ້ານໜຶ່ງຄືຢາກສູງໂພດ ໄດ້ ຄັນຊິເວົ້າລ້ານໜຶ່ງຄືສູງໂພດຕິ ບໍ່ ຫາກກຳນົດວ່າແຊນນະ ກໍຄິດໄວ້ແລ້ວວ່າລ້ານໜຶ່ງເຕັມທີ່ໄດ້ນີ້ນະ ເພິ່ນເວົ້າໄວ້ນະ ຄິດໄວ້ນະ ເຈົ້າຊິໃຫ້ລາວ ເອົາສ່ຳນີ້ກໍເອົາ ເນາະ ເພາະວ່າຄິດໄວ້ຢູ່ ຖ້າວ່າເລີຍຈາກລ້ານນີ້ບໍ່ຈ້າງຊີ້ນະ ເພາະວ່າເລີຍຈາກນີ້ນະ ມັນຄືວ່າ ແມ່ນ ເພາະມັນຈະບໍ່ໄດ້ຫຼາຍເດ້ ເຮົາກໍມີແຕ່ຍົກຂຶ້ນ ເກາະອອກມາຊື່ເນາະ ເກາະອອກມາຊື່ນະ ແລ້ວຈະວ່າ ກໍສົມມາພາຄວນຢູ່ ລ້ານໜຶ່ງກໍ ຊ່າງແກ້ວລາວກໍຍັງເບິ່ງອອກຢູ່ລາວກໍ ສົມມາພາຄວນຢູ່ນັ້ນ ປະມານນັ້ນກໍຕາມນີ້ເນາະ ເນາະ ໂດຍ ຖ້າວ່າໄມ້ພ້ອມມື້ໃດແລ້ວກໍ ອາດຊິໄດ້ຄົນຫຸງແລ້ວ ເຮັດຈັ່ງໃດເນາະ ຄົນ ເປັນແລ້ວເນາະ ຕ້ອງໄດ້ຕັດຢູ່ແລ້ວ ບໍ່ ທີ່ວ່າເຮັດ ສົມມຸດວ່າເຮົາຊິເຮັດເອົາແຕ່ສອງຫ້ອງ ມັນກໍບໍ່ກຸ້ມບາດນີ້ ເຮັດຈອກໆຢູ່ບາດນີ້ນະ ແຕ່ຢາກໄດ້ສາມເສົາ ສາມເສົາ ເຮັດຄົນໄປປູກໄມ້ປະຕາຍເນາະ ໂອ້ຍ ໄປແຮງເດີ ມັນໃຫຍ່ບາດນີ້ເລີຍເນາະ ບໍ່ ອັນນີ້ເຫັນບໍ່ ບັນໄດລາວນີ້ເພເດ້ນີ້ ຄັນບໍ່ຈະອອກນະ ແມ່ນເພແລ້ວ ມັນຊິ ລັດມັນຊິ ເອົາຕົວນີ້ເປັນເສົາເລີຍ. ນີ້ປູກຫ້າງບໍ່ນີ້? ເອົ້າ ແມ່ນ ເດ້ ປູກຫ້າງຕັດ ຂ້າງນີ້ໄປປູກໄປ ອັນນີ້ນະ ອາດຈະເປັນອີ່ຫຍັງຈັກຢ່າງ ສິ້ນບໍ່ຈັກ ສິ້ນ ສິ້ນ ແນວຂຽນໄວ້ໄດ້ຕະກີ້ນະ. ນີ້ມັນຈະປູກຫ້າງເດ້ເນາະ ແມ່ນຂຽນເລີຍເປັນຫ້າງເດ້ນີ້. ຫໍໄວ້ຕິ. ເອີ ໂອ້ຍ ນີ້ເຫັນບໍ່ນີ້ ມຶງແນ່ ເທເບິດແລ້ວ. ຫຼາຍປີຕໍ່ໄປນີ້ ເພິ່ນວ່າຈະໄດ້ແປງໄຮ່ລະໃໝ່ຊ່ຳຈັກຕິ. ແມ່ນ. ເອີ ເບິ່ງກ່ອນໜ້ອຍເນາະ ເຮົາຈັ່ງນັ້ນ ເຮົາເຮັດໂຄງແລ້ວ ເຮົາກໍຈັ່ງແປງຫັ້ນນະ. ແປງກໍບໍ່ຍາກແລ້ວ ຕົວນີ້ເຮົາກໍຍັງຄິດນຳຫຼັງຕົວນີ້ນະ. ເອີ ເຮົາກໍຕົວໃດໄມ້ມັນ ເຮົາກໍມາແປງໃຫ້ລະໃໝ່ຊີ້ນະ. ເອີ ເພາະມັນຄືຈະເພແລ້ວອັນນັ້ນນະ. ເພແລ້ວ ເພແລ້ວ. ຖືວ່າຢູ່ໃນລ້ານໜຶ່ງກໍສົມມາພາຄວນຢູ່ເນາະ ເພາະຄືເຫັນ ກໍມື້ໜຶ່ງກໍແລ້ວ ເຄື່ອງມາຄົບແລ້ວນະ. ຄືເຫັນທັງ ແລ້ວພຸ້ນລະ ເຮົາກໍຍົກຂຶ້ນ ຕອກຂີ້ງົວໃສ່ຄາງ ເປັນ 20 ຊຸດກໍ 20,000 ຢູ່ເລີຍເນາະ. ໄດ້ແລ້ວ. ເອີ ວ່າໃດກໍຄືຢູ່ວ່າໃຫ້ລາວຫາຊ່າງຢູ່ໃນບ້ານ ລາວກໍບໍ່ຈັກຄົງຊິຫາຊີ້ນະ. ເອີ ພໍດີມາຮູ້ເມື່ອວ່າຈິດວ່າ ເອົ້າ ຊ່າງແກ້ວເດ້ ລາວ ຊ່ວງນີ້ກໍເພິ່ນພໍໄປໄດ້ຢູ່ຊີ້ນະ. ເອີ ກໍເລີຍວ່າ ເອົ້າ ລອງໂທຖາມເບິ່ງດູຊະວ່າ. ພັກເຂົ້າຢູ່ ການໄປການມາ ຕ້ອງເຮັດເຮືອນນັ້ນ ທັງຕະດອງ ທັງບັນນາເກງເດ້ ມາເຫັນມາຄັກ ພານ້ອງຫຼ້າເຂົາມາຫຼິ້ນນຳເພິ່ນຢູ່. ຕອນເພິ່ນປູກທີ່ດິນ. ອໍ ໄມ້ນີ້ເຮົາສັ່ງອັນໂຮງເລື່ອຍເລີຍບໍ່? ແມ່ນໆ. ເອີ ມັນບໍ່ແພງຄືຫັ້ນເຂົາເນາະ. ວັນນີ້ເພິ່ນມາສົ່ງໃຫ້ເຮົາເລີຍບໍ່? ມາສົ່ງເລີຍແຫຼະ. ເອີ ກໍດີແລ້ວ ຊັ້ນກໍພ້ອມມາສົ່ງແລ້ວ. ຕອນແລກກະວ່າຊິຄິດວ່າ ໂອ້ ຊິໄປເອົາຢູ່ໃສເດ້ໄມ້ບາດນີ້. ຄິດຍາກຢູ່ເດ້ຕິ. ຄິດຍາກ ບໍ່ມີໂຮງເລື່ອຍເນາະແຖວນີ້ເນາະ. ບໍ່ມີໄມ້ວ່າເພິ່ນຂາຍແບບວ່າ ບໍ່ມີໄມ້ຢູ່ຮ້ານ. ເອີ ບໍ່ຄືໄມ້ຢູ່ຮ້ານທີ່ນະ ແຕ່ເກົ່າເຮົາບໍ່ເຄີຍຊື້ໄມ້ຢູ່ຮ້ານເນາະ. ອັນນີ້ວ່າແນມໄປທາງໃດກໍບໍ່ເຫັນບາດນີ້. ມີແຕ່ວ່າອ້າຍເມືອແລ້ວກໍຂຽນລາຍການໄວ້ໃຫ້ບ່າວແສນເນາະ. ແມ່ນ ຂຽນລາຍການໄວ້ໃຫ້ບ່າວແສນ ແລ້ວກໍສົ່ງມາໃຫ້ ແລ້ວກໍຖ້າວ່າມີແຕ່ສັ່ງເພິ່ນເລີຍໃຫ້. ໂດຍ. ສັ່ງ ເພາະວ່າເຮົາກໍຕີລາຄາອອກມາກ່ອນເດີ. ຖ້າແບບວ່າລວມໆແລ້ວກໍລາຄາເບິດເທົ່ານັ້ນເທົ່ານີ້ແລ້ວກໍ ຈັ່ງສັ່ງໄດ້ຕິ. ເອີ ຈັ່ງສັ່ງນະ. ບອກບ່າວແສນກ່ອນເດີ. ເອີ ບ່າວແສນກໍຊິໂທຫາກັນນັ້ນແຫຼະເນາະ ວ່າ ເອີ ປະສານງານກັນທາງໂທລະສັບຊີ້ນະ. ຄືໃນຕອນນີ້ທາງອ້າຍເພິ່ນກໍຍັງບໍ່ທັນໄດ້ ຍັງບໍ່ໄດ້ໄລ່ ບອກບໍ່ໄດ້ເນາະ ອ້າຍເນາະ. ແມ່ນ ຕ້ອງເມືອຕາມຕົວຈິງເນາະ. ຕາມຕົວຈິງ ຊິເປບໍ່ໄດ້ດອກ. ແມ່ນ ບໍ່ໄດ້ ບໍ່ໄດ້ ມີແຕ່ດຶງ ກໍຍັງດີ ແຕ່ວ່າເຮົາໄດ້ຄຸຍກັນແລ້ວຊີ້ນະ ຄຸຍກັນໄວ້ແລ້ວ. ບາງເທື່ອມັນກໍ ມັນຂຶ້ນນຳນ້ຳມັນເລີຍເນາະ. ແມ່ນ ການລັກເກມາກະ ເຮົາບໍ່ຈັກເດ້. ຄືບໍ່ຄືກີ້ ນ້ຳມັນກໍແພງແລ້ວ. ແມ່ນ ແມ່ນຢູ່ ເຮົາບໍ່ໄດ້ນັ້ນຕິ ແຕ່ເຂົາຢ້ານໂຮງເລື່ອຍພຸ້ນແຫຼະມັນແພງ. ເບິ່ງໄປ ຕິດຕາມເບິ່ງເນາະ. ແມ່ນ ເອົາ ຈະຂອບໃຈຫຼາຍໆເດີອ້າຍເດີ. ກໍປະມານນີ້ເນາະ ຖືວ່າ ຮູ້ແລ້ວບໍ່ນີ້ວ່າຊິປະມານຈັກໂຕ ຈັກໂຕນີ້? ໂດຍ ຮູ້ແລ້ວ. ພໍຄ່າວໆຕິ ວ່າຊ່າງນີ້ເນາະ ບໍ່ໄດ້ຄິດຫຍັງຍາກ ມາເບິ່ງໂລດຈັກແຫຼະ. ເຮົານີ້ຫົວເຕີບເດ້ນີ້. ໄມ້ຕົວນີ້ກໍເຈັດໂຕເດ້. ເອີ ຕົວນີ້ເຈັດໂຕເນາະ. ໄມ້ໜ້າ 10 ແລ້ວກໍໄມ້ 48 10 ໂຕ. ໄດ້ກໍ 10 ໂຕ. ພໍດີເປັນຈັກໂຕວະ ທັງໝົດນີ້? 17 ໂຕ. 17 ໂຕ. ເສົາອີກເນາະ. ເອີ ເສົາສາມ ເປັນລົມສາມ ໂອເຄ ຮູ້ແລ້ວ. ຕະປຸງຕະປູເດີ ດຳເນີນການເລີຍແຫຼະເນາະ. ຢ່າລືມເດີ. ຂຽນລະກຸບລາຄາແຈ້ງບ່າວແສນແລ້ວກະ ໂອເຄ ເຮົາກະເຮັດໄວກະແລ້ວໄວ. ປູນີ້ບໍ່ແມ່ນດອກ. ປູນີ້ປະມານ ມັນກໍໃກ້ແດ່ນະ 2-3 ໂລນີ້ແຫຼະເນາະ ບໍ່ໄດ້ໄກປານໃດແດ່ນະ. ເຮົາກໍຊິໄດ້ມາຢ້ຽມເບິ່ງ. ແບະຢູ່ ໜຶ່ງໃນຫັ້ນບ່າວຈິດເດີຊິມາແບະ ເພາະວ່າບ່າວຈິດກໍໄປອັບເດດບ້ານນ້ອງສີທອງເດ້. ກຳລັງເຮັດບໍ່ຕອນນີ້? ບໍ່ໄດ້ເຂົ້າໄປແຕ່ດົນທາງນັ້ນກໍໄດ້ເນາະ. ເຮືອນຊານແລ້ວ ແລ້ວບໍ່ແຫຼະ ມີແຕ່ຕໍ່ເຕີມບໍ່ນີ້ນະ? ມີແຕ່ຕໍ່ເຕີມ. ອໍ ບໍ່ເຂົ້າໄປຫຼິ້ນແດ່ເນາະ. ນ້ອງດາວກໍມາຢູ່ໄດ້ດຽວນີ້. ອໍ ແມ່ນບໍ່? ເພິ່ນເອົາສ້າງຄອບຄົວໃໝ່ເດ້. ໂອ້ ສ້າງຄອບຄົວແລ້ວ. ສ້າງຄອບຄົວແລ້ວ. ໂອ້ ເນາະ ບໍ່ໄດ້ເຂົ້າໄປຫຼິ້ນແຕ່ດົນ. ສ້າງຄອບຄົວແລ້ວບໍ່? ຄອບຄົວແລ້ວ. ເອີ ເພິ່ນໄດ້ອຸ້ມຫຼານນ້ອຍເດ້. ເອົ້າ ຈັ່ງວ່າແທ້. ໂອ້ ເອີ ໄປຫາເພິ່ນແຕ່ດົນ ເນາະ. ບໍ່ໄດ້ເດ້ຊັ້ນເນາະແບບນີ້. ເອີ ແລ້ວມີໂອກາດກໍຊິເຂົ້າໄປຢ້ຽມໄປຢາມເພິ່ນຢູ່ພີ່ນ້ອງເນາະ. ເພາະວ່າຊ່ວງນັ້ນກໍທ່ຽວລອງໆ ລອງໆ ໄດ້ພີ່ນ້ອງເອີຍ ຊ່ວງໜຶ່ງນະ. ຊ່ວງໜຶ່ງເນາະ. ເອີ ທ່ຽວລອງໆ ເອີ ເຮົາຄືມີຊ່ວງໜຶ່ງ ເອີ ສ້າງຂຸດ ເອົາຝັ່ງໄຟຟ້າມາແທກ. ໄຟຟ້າມາແທກ ແທກ ເປັນໄງເລື່ອງໄຟ ເລື່ອງໄຟເລື່ອງຫຍັງ? ແລະ ລຸງແລ້ວເວົ້າແລ້ວວ່າ ອັນ ພຸດເດີວ່າ ເຈົ້າຕ້ອງໄດ້ເສຍຈ່າຍຄ່າທຳນຽມໃຫ້ພວກທີ່ດຶງຕາຂ່າຍມາກ່ອນໄດ໋. ມີນ້ອງດາວ ນ້ອງຫຼ້າ ແລະ ນ້ອງຈ້ອຍ ເພິ່ນຕ້ອງໄດ້ເສຍຈ່າຍຄ່າເພິ່ນດຶງມາ ເພິ່ນວ່າ. ແມ່ນແຫຼະ. ເອີ ເຮົາດຶງມາກ່ອນກໍ 60,000 ຢູ່ເດ້ເນາະ. ເອີ ຕອນນັ້ນເຮົາລວມກັນຜູ້ລະ 20,000 ບໍ່? ແມ່ນ ເນາະ. ເອີ ຕ້ອງຈ່າຍ ຕ້ອງຂາຍຄ່າຕົວແທນ. ເອົ້າ ຄັນເຮົາເຂົ້ານຳກໍຕ້ອງໄດ້ຈ່າຍອີກ. ເປັນແນວນັ້ນຢູ່ແລ້ວ. ຕ້ອງຈ່າຍເພີ່ມອີກ. ແມ່ນ ຄືກັນວ່າຕ້ອງໄດ້ຈ່າຍວ່າ. ແມ່ນ. ຈ່າຍຄ່າຕົວແທນໃຫ້ເພິ່ນ. ແຕ່ມັນຊິໜັກຜູ້ເອົາມາທຳອິດເດ້. ຈົນເທົ່າຈົບເງິນໂຕເຮົາດຶງມາພຸ້ນແຫຼະ ຍັງໃຫ້ຢາ. ແມ່ນ ເອີ ນະ ຈັ່ງເປັນຂອງລວມໝົດໝູ່ໝົດກຸ່ມບັດນີ້. ເອີ ຕ້ອງຫານກັນ ມັນໄດ້ ແລ້ວລາວກໍເຂົ້າແລ້ວບໍ່? ເພິ່ນກຳລັງມາແທກ ເອົາໄຟຟ້າ ມາແທກ ກຳລັງແທກບໍ່? ກຳລັງມາແທກ ແທກແລ້ວ ເພິ່ນກໍເລີຍ ຫຼັງຈາກຄຸນລຸງໄດ້ເວົ້າໄປແລ້ວກໍຢຸດຈຶ່ກ ເພິ່ນວ່າຢຸດຈຶ່ກ ຊິຈັກຊິວ່າກໍວ່າກັນໄດ້ບາດນີ້ ເກັບເງິນທຸກຄົນບໍ່ຢາກພໍບໍ່ ຈັ່ງໃດ ຍັງໄປທວງເງິນ ໄປທວງເງິນກ່ອນ ເພາະວ່າຄັນບໍ່ເຮັດແບບນີ້ນະ ຊິໜັກຜູ້ເອົາມາທຳອິດໄດ໋ ໜັກແລ້ວ ໜັກ ແມ່ນຫັ້ນນະ ຄືນ້ອງໄມ້ມາເຂົ້າບໍ່ຈິດ ບໍ່ຕຸຈິດເອົາມາເຂົ້າ ແມ່ນ ກໍຍັງຈ່າຍຕົວແທນໃຫ້ເດ້ ແມ່ນ ບັດນີ້ສົມມຸດວ່າເຮົາ ເພາະວ່າ ເຮົາບໍ່ເອົາຫັ້ນນະ ເຮົາບໍ່ເອົານຳ ມື້ນັ້ນຕຸຈິດກໍມີອັນ ເທົ່າໃດກໍຄືສ່ຳກັນມື້ນັ້ນເນາະ ແມ່ນ ເຮົາກໍສາມຄົນບໍ່ ສາມຄົນມື້ນັ້ນ ແມ່ນເຮົາບໍ່ເອົານຳສາວພຸດ ຕຸຈິດມັນກໍຕ້ອງມາທວງຄືນເງິນຄືນ ເຮົາກໍໄດ້ເອົາເງິນໃສໃຫ້ເພິ່ນບັດນີ້ນະ ເຮົາຈະເອົາເນາະ ຂາຍແລ້ວເນາະ ໄດ້ ເຫັນເຮົາບໍ່ເອົານະ ເຂົາເລີຍວ່າ ເອົ້າ ບັດນຳຂ້ອຍບັດເອົາ ບັດນຳຜູ້ໃດຄືບໍ່ເອົາ ເພິ່ນວ່ານະ ມັນກໍຕ້ອງຜູ້ໃດມາເຂົ້າ ຖຽງກັນເນາະ ຕ້ອງໄດ້ເອົາ ຕ້ອງໄດ້ ແມ່ນແລ້ວ ກັນໄໝເນາະ ເອົາແລ້ວຈັ່ງວ່າກັນຊະເນາະ ພີ່ນ້ອງເອີຍ ຈັ່ງໃດກໍໄດ້ ດີໃຈນຳ ແລ້ວກໍຢາກ ເຮົາກໍຢາກເກາະລົງມາພໍໄດ້ອັນ ແມ່ນໆ ໃຫ້ລາວນັ່ງເອົາຕຽງນີ້ນະ ເອົາຕຽງໄປແລ້ວ ຍາມຝົນພຸ້ນແລ້ວ ຄືຍາມນີ້ລາວນັ່ງຢູ່ນີ້ກໍໄດ້ນີ້ ຄືຍາມຝົນບໍ່ໄດ້ ຍາມຝົນນີ້ ປຽກ ມັນບໍ່ມີໝ່ອງນັ້ນນະ ທາງຜູ້ໃຫຍ່ເພິ່ນກໍຢາກໃຫ້ເກາະໃຫ້ ແຕ່ກໍຈັກຊິວ່າ ໂອ້ຍ ຊິສ້າງໃສເດ້ມາເຮັດໃຫ້ເຮົານະ ເອົາ ກໍຕາມນັ້ນແຫຼະເນາະ ພີ່ນ້ອງເອີຍ ກໍຂອບໃຈທາງອ້າຍເພິ່ນຫຼາຍໆ ທີ່ວ່າ ຖືວ່າໄດ້ ຄຳປຶກສາ ເລື່ອງເຮືອນເລື່ອງຊານ ໄດ້ມາເບິ່ງ ມາເບິ່ງນີ້ແຫຼະ ເບິ່ງຕົວຈິງ ເບິ່ງຕົວຈິງ ໂຕໄລ່ຄຳນວນລາຍການໃຫ້ຊີ້ນະ ຄຳວ່າເຮົາກໍບໍ່ຈັກຊິມີຫຍັງແດ່ຫຍັງແດ່ຊີ້ນະ ຕອນແລກວ່າຊິສັ່ງເສົາດິນໄວ້ຕອນແລກນະ ເສົາກໍໃຫ້ມັນໄດ້ປະມານນີ້ແຫຼະ ເສົາກໍເອົາໄວ້ສ່ຳນີ້ກໍພໍດີງາມແລ້ວ ນີ້ວ່ານັ້ນເອົາເສົາດິນເລີຍເປັນຫຍັງ ດິນຢູ່ໃນບ້ານເພິ່ນມາສົ່ງ 350,000 ນີ້ບໍ່? ແມ່ນແຫຼະ ຄືກັນນ້ອງຢູ່ທອງກໍມາເອົານຳເພິ່ນເດ້ ເພິ່ນໄປສົ່ງ ເພິ່ນໄປສົ່ງໃຫ້ ສົ່ງໄປສົ່ງຢູ່ພຸ້ນກໍ 350,000 ເສົາດິນກໍ 350,000 ແລ້ວ ເຈົ້າວ່າ ວ່າໃກ້ໆ 300,000 ນີ້ມາສົ່ງໄດ້ຈ້ະ ເນາະ ຈະໄດ້ເວົ້າ ໄປສົ່ງບ້ານນ້ອງຢູ່ທອງກໍ 350,000 ຢູ່ບ້ານນີ້ ແມ່ນ ໂອ້ ບ້ານເຂົາເອງເດ້ ບ້ານເຂົາເອງເດ້ ເບິ່ງກ່ອນນາຍ ຖ້າວ່າໄປຖາມເບິ່ງເສົາໄມ້ກ່ອນ ແມ່ນໆ ເຫັນບໍ່ໄດ້ແລ້ວມັນ ຕໍ່ລາຄາມັນຈະຂຶ້ນມາສົ່ງບໍ່ຈັກເນາະ 300,000 ຫັ້ນນະ ລູກຊາຍເພິ່ນ ຖ້າວ່າເບິ່ງ ໃຫ້ຊ່າງມັນມາເບິ່ງອັນຊິເກາະນີ້ອອກມານະ ໂທຫາແມ່ຕູ້ລາວແລ້ວ ລາວວ່າເຂົ້າໄປໂລດລາວວ່າ ລາວວ່າຂ້ອຍມາອັນ ຂາຍໝາກສາລີພີ້ລາວວ່າ ໃຫ້ຊ່າງມັນມາເບິ່ງອັນໝ່ອງຊິເກາະອອກມານະ ເປັນຈັ່ງໃດແມ່ເຈົ້າໄດ້ຖາມລາວເລື່ອງດິນນະ ໄປຖາມລາວບໍ່ດິນນະ ຍັງຢູ່ບໍ່? ຂ້ອຍກໍບໍ່ຮູ້ ເອົາດິນເພິ່ນຊິປູກໝາກສາລີເດ້ ໄດ້ຍິນວ່າເພິ່ນຈະຂາຍ 25,000 ວ່າເບິດເລີຍ 15,000 15,000 ຮະ? 15,000 15,000 ເນາະບໍ່ຄຳ 15,000 ໄດ໋ ເອົາ ຂ້ອຍເວົ້າວານີ້ວ່າ ຂ້ອຍເວົ້າ 25,000 ຂ້ອຍວ່າ ຮະ 15,000 ຂ້ອຍຖາມລາວ ແມ່ນ ໜຶ່ງ ຂ້ອຍເວົ້າວ່າ 20,000 ເອີຍ 25,000 ລາວວ່າ 30,000 ລາວວ່າ ວານ ອ້າວ ຮອດພຸ້ນເລີຍ ບໍ່ ລາວເວົ້າມື້ພາໄປປິດໝາກແຕງຫັ້ນ 15,000 ເອົາເບິດເລື່ອງໃດ ແມ່ນ ມັນບໍ່ໄດ້ມັ້ງ 15,000 ຈັກແລ້ວເນາະ ບໍ່ຄຳເນາະ 15,000 ນະບໍ່ນະ ເບິດໃດຊ່າງ ຕັ້ງແຕ່ຜູ້ໃດ ແມ່ນເບິດເລີຍ ອັນແລ້ວຂ້ອຍຈັ່ງວ່າພໍຊື້ໄດ້ບໍ່ແຊນ ໄດ້ເນາະ ດິນຄູ່ມືເນາະ ແຕ່ວ່າ ເນາະ ໂອ້ຍ ເຂົ້າໄປເບິ່ງຄລິບຂ້ອຍກໍໄດ້ນີ້ ນີ້ ຊິພາໄປເບິ່ງຄລິບຂອງບໍ່ຈິດນີ້ ເອົາຜິດໄປຈັກບໍ່ ເອີ ຜິດໄປຈັກ ເອົາໄປໃຫ້ເບິ່ງກ່ອນ ໄປ ເອົາໄປເບິ່ງ ເບິ່ງນຳກັນ ເອົາ ດີໄດ໋ເນາະ ບໍ່ຄຳມາພີ້ບໍ່ຄຳ ເອົາ ດີໄດ໋ ບໍ່ຈິດກັບບໍ່ຄຳກໍພັງຄັບຄັກເນາະ ຢ້ານວ່າຂຶ້ນລາຄາແລ້ວບໍ່ຊັ້ນ 20,000 ຄຸກແລ້ວ ເອົາເນາະ ເພິ່ນເວົ້າໄປຊັ້ນຊີ້ເນາະ ຈະປ່ຽນຄຳໜ້ອຍເນາະ ຢ້ານວ່າປ່ຽນຄຳມາຈັກ ພໍຊື້ວ່າເວົ້າ ໂອ້ຍ 15,000 ແມ່ນ ເບິດນີ້ບໍ່ ຕົວນີ້ ແມ່ນ ເບິດນີ້ແຫຼະ ເບິດວົງພຸ້ນນະ ແປງນີ້ໄດ້ແລ້ວ ຕັ້ງແຕ່ຫົວປຸ ຮອດປຸ 15,000 ແຕ່ລະຊື້ທີ່ລາວກໍຍັງວ່າເທົ່າໃດ ຫຼາຍເຕີບເລີຍເນາະ ລາວຟັງຜິດບໍ່ ລາວມາເວົ້າໃສ່ເຮົາເນາະ ເຈົ້າວ່າລາວຟັງຜິດບໍ່ຈັກບໍ່ເຂົາ ຮະ ສາຍຕາ ຢ້ານລາວຟັງຜິດແລ້ວບໍ່ແຊນ ຄຳວ່າມັນນັ້ນ 25,000 ເດ້ ຄືໜຶ່ງ ເນາະ ຄຳວ່າ 25,000 ຄື 30,000 ຍັງໄຫວຢູ່ ຍັງນ້ອຍເນາະ ຢູ່ ມັນກໍແຮງດີແລ້ວ ໄປຂາຍເອົາຖືກເນາະ ແຕ່ວ່າ 15,000 ນີ້ກໍແຮງດີແຫຼະເນາະ. ຄົນເຖົ້າຫູຝາດບໍ່? ຄົນເຖົ້າຟັງຜິດບໍ່? ອໍ ມີທຶນປັບເຮັດໄຮ່ນາກໍຄັກເລີຍ. ໂອ້ຍ ມັນໄດ້ 30-40 ສອບ ໄປຮອດຮິມຫ້ວຍຜູ້ໃດເລາະພີ້ເລີຍ. ໄດ້ຫັ້ນແຫຼະ ເຮັດໄດ້ໜຶ່ງ ເອົາລົດຖອດຖັງເລີຍ ເຂົ້າໄປພຽງກໍໄດ້ 40 ສອບ. ໄດ້ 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 ໄດ້. ໂອ້ຍເນາະ ໃຫ້ເນາະ. ໂອ້ 40 ຍາວພຸ້ນເລີຍ ໃຫ້ໝົດເລີຍນີ້ 50 ຄົນຂອດພຸ້ນແຫຼະ ປະ ເຮັດດຳກໍຄັກເນາະ. ເອົາໄດ້ຕິ 15,000 ກໍໄດ້. ນີ້ເດ້ບັດນີ້ເນາະ ມັນເປັນດິນຂອງພີ່ນ້ອງເພິ່ນໄປທັກ. ລະຫວ່າງພີ່ນ້ອງລາວ. ໂອ້ ແຕ່ຈັກວ່າບາງເທື່ອລາວກໍຕ່າງຊ່ອຍໃຄກວ່າໃຫ້ຊື່ໆຊີ້ນະ. ແມ່ນໆ ເນາະ ກໍມີເນາະ. ບໍ່ລາວຊິແນວໃດ? ຂ້ອຍໃຫ້ລາວຖາມໃໝ່ແລ້ວ ລາວວ່າແນວ ລາວວ່າລາວກໍຍັງບໍ່ທັນໄດ້ຕອບ. ກໍຍັງວ່າຈະຂຶ້ນລາຄາໄດ້ບໍ່? ຈະປິ່ນໃໝ່ໄດ້ບໍ່? ຢຸດປັບມາເລີຍ ເອົາລົງເຮັດໃຫ້ດຽວ. ປູປັບພຽງນາໃຫ້ດຽວ ແຕ່ວ່າໄດ້ຮອດ 40 ສອບຕິ. ໄດ້ ໄດ້ ປັບເນາະ ກໍແມ່ນດິນມັນງາມເລີຍເນາະ. ດິນງາມ ງາມ ດິນ 100% ເລີຍ. ເອົາຝຸ່ນເອົາປຸຍໃສ່ເນາະ. ເອົາຢູ່ ໄປຊະ ມີແຕ່ເຮົາຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າໂອເຄແລ້ວເນາະ ອ້າຍເນາະ. ໂດຍ ໂອເຄ ໂດຍ ຕາມເຂົ້າໃຈກັນແລ້ວພີ່ນ້ອງເອີຍ. ມີແຕ່ວ່າທາງເຮົາກໍຊິໄປວຽກຕໍ່ບັດນີ້ ເພາະວ່າຢາກໃຫ້ທາງອ້າຍເພິ່ນມາເບິ່ງ ແລ້ວກໍມີແຕ່ເມືອ ແລ້ວກໍອ້າຍຂຽນລາຍການ ແລ້ວກໍແຈ້ງລາຄາບໍ່ແສນ ແລ້ວກໍຖ້າວ່າມັນເປັນຈັ່ງໃດກໍຊິຕົກລົງ ແລ້ວກໍແມ່ນດຳເນີນການເລີຍ. ໂດຍ ເອົາ ອັນນີ້ກໍບໍ່ແສນເອົາໃຫ້ເດີ ພໍໄດ້ຊື້ນ້ຳກິນເດີ. ໂດຍ ໂດຍ ພໍໄດ້ຊື້ນ້ຳຊື້ໃນກິນໃຫ້ເດີ. ແມັດຄືບໍ່ລົງເລີຍ ແມັດໃຜນະເດີ. ບໍ່ໄດ້ໄປສ້າງຫາຄືແມັດເດ້ ເນາະ ສ້າງຄື ລືມແມັດ ຄິດເພື່ອສ້າງອັນນີ້ນີ້ເນາະ. ເອົາເພື່ອໄປທີ່ນັ້ນນີ້ ບາງເທື່ອມີງານໄປນັ້ນນີ້ໂດດ ໂອ້ ເອີ້ນຫາແມັດວ່າ ບໍ່ມີແມັດບາດນີ້ນະ ກໍເລີຍຂີ່ຕິດລົດໄປເລີຍບາດນີ້. ເອີຍເນາະ ໂອເຄ ໂອເຄ ໄປຊະ ໄປ ໄປ ຫຍັງກ່ອນ ຫຍັງກ່ອນ. ໂອ້ ຄຳ 15,000 ນີ້ ພ້າວເອົາເນາະ ຄຳວ່າມີນີ້ນະ. ມີແລ້ວເວົ້າຜິດກໍມີ ບໍ່ໃຫ້ລໍອີກ. 15,000 ບໍ່ ລາວເວົ້າຜິດບໍ່ຊະ ຫຼືວ່າຈັ່ງໃດ? ບໍ່ຕ້ອງລໍເລີຍ ບໍ່ຕ້ອງລໍເລີຍ ບໍ່ຕ້ອງລໍເນາະ ເພາະວ່າ 15,000 ນີ້ ໂອ້ ຫາບໍ່ມີແລ້ວຕິ ເພາະວ່າຂ້ອຍຟັງຄັກແດ່ນະ ກໍບໍ່ຄຳອັນນ່າ ມື້ນ່ະ FC ເມ້ນເບິ່ງພີ່ນ້ອງເນາະ ວ່າແນວໃດ ມື້ລາວປິດບັກແຕງໃຫ້ຫັ້ນນະ. ນ້ຳເຢັນໆ ໂດຍ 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 ໂອເຄ ໂອເຄ ວິຕາມິນຊີ ວິຕາມິນຊີ ເອົາ ຂອບໃຈຫຼາຍໆເດີ ໂດຍ ໂດຍ ມີແຕ່ວ່າແສງກໍຊິພາກັນໄປວຽກກ່ອນບາດນີ້. ໂດຍ ໂດຍ ເອົາ ໂຊກດີ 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 ໂອເຄ ມີຫຍັງກໍໂທຫາບໍ່ແສງໄດ້ເລີຍເດີ. ໂດຍ ໂອເຄ ໂອເຄ ສະບາຍດີ ສະບາຍດີ. ໂດຍ ໂດຍ ເອົາ ພີ່ນ້ອງເດີ ກໍຄືຊິປະມານນີ້ແຫຼະເນາະ.